ສະບາຍດີທຸກຄົນ, ມື້ນີ້ກໍຊິເລາະລົງຫ້ວຍໄປຫາໜໍ່ແໜງໜໍ່ບົງມາແກງເດີ້. ບັນຍາກາດຕາມຊົນນະບົດແຖວບ້ານຂ້ອຍກໍຈັ່ງຊີ້ເລີຍພີ່ນ້ອງ, ບ້ານນອກ ບ້ານນອກຄັກແນ່ເດີ້. ບ້ານຂ້ອຍນະມີແຕ່ໂຕງົວໂຕຄວາຍຈັ່ງຊີ້ແຫຼະ, ຝູງຄວາຍກຳລັງຊິຫຼັ່ງລົງຫ້ວຍພີ່ນ້ອງເອີຍ, ເພາະວ່າແຖວໄຮ່ນານີ້ກໍຈະບໍ່ມີຫຍ້າ, ຫຍ້າບໍ່ທັນໄດ້ປົງ, ຝົນບໍ່ຕົກ, ມັນແຫ້ງແລ້ງແຮງເນາະ, ແລ້ວກະເຟືອງມັນກະເບິດແຫຼະທຸກຄົນ, ເພິ່ນກໍເລີຍຊິຫຼັ່ງລົງຫ້ວຍພຸ້ນລະ. ຢູ່ຫ້ວຍຍັງວ່າມັນມີແຫຼ່ງແບບນ້ຳເນາະ, ແຫຼ່ງນ້ຳ ແລ້ວກໍອາໄສກິນໃບໜໍ່ບົງ ແລະ ໃບກໍໜໍ່ໄມ້ຫັ້ນແຫຼະ. ມີແຕ່ງົວແຕ່ຄວາຍເຕັມຈັ່ງຊີ້ເລີຍພີ່ນ້ອງ, ແຫ້ງແລ້ງຄັກແຫ້ງແລ້ງແນ່ເດີ້. ຫ້ວຍທີ່ຊຸມຂ້ອຍຈະມາຫາໜໍ່ໄມ້ມື້ນີ້ກໍຈະເປັນຫ້ວຍອັນນີ້ເລີຍທຸກຄົນ, ຈະມີແຕ່ໜໍ່ບົງ, ຄວາຍມັນກໍຈະເລາະໄປຕາມຊາຍຫ້ວຍຈັ່ງຊັ້ນລະເນາະ, ເພາະວ່າອາໄສແບບມີນ້ຳກິນ ແລ້ວກໍມີນ້ຳແມບຫັ້ນນະທຸກຄົນເອີຍ, ແລ້ວອາໄສກິນໃບໜໍ່ໄມ້ຄືຂ້ອຍເວົ້າຫັ້ນລະ. ຖ້າຕາມໄຮ່ນາມັນຈະບໍ່ມີນ້ຳ ແລ້ວກໍຈະບໍ່ມີອີ່ຫຍັງກິນເລີຍຫັ້ນນະ. ຫ້ວຍນີ້ກໍເປັນຂີ້ດິນຊາຍຫຼາຍໆທຸກຄົນ, ກໍໜໍ່ໄມ້ກໍຫຼາຍ.